ບໍ່ແລ້ວດອກພີ່ນ້ອງ, ຄັນບໍ່ໄດ້ກິນກໍບໍ່ແລ້ວອີ່ຫຼີແຫຼະເນາະພີ່ນ້ອງເນາະ. ເຂົ້າຊອຍຫຼວງພະບາງ ແຕ່ວ່າຂາຍຢູ່ປາກເຊພີ່ນ້ອງ, ເປັນຮ້ານເປັນໂຮງຄັກແນ່. ເບິ່ງເຕັມມາບເຂົ້າໄປ ໂອ້ຍ ແຊບແຮງວ່າຊັ້ນ. ມື້ນີ້ດຽວຊິມາບອກພິກັດເນາະ, ຮ້ານທີ່ວ່າແຊບທີ່ສຸດໃນປາກເຊ ຮ້ານເຂົ້າຊອຍຮ້ານນີ້ເນາະ. ທິບຊິມາເບິ່ງວິທີປຸງເນາະ. ດຽວບອກພິກັດທ້າຍຄລິບເດີ. ຊິມາພາກການກິນກ່ອນເນາະ. ປຸງເຂົ້າໄປເນາະ, ມັນມີຫຍັງກໍໃສ່ແມ່ມັນເຂົ້າໄປເບິດແຫຼະ. ເຈົ້າຂອງຮ້ານຖາມວ່າ ປຸງເປັນຢູ່ບໍ່? ຂ້ອຍວ່າເປັນຢູ່ເດີ ເປັນຢູ່ເດີອ້າຍ, ແຕ່ວ່າກະທີ່ຈິງກະເຮັດບໍ່ເປັນຫັ້ນແຫຼະ. ຄຳແລກທີ່ກິນເຂົ້າໄປ, ອັນນີ້ແມ່ນຄັ້ງແລກໃນຊີວິດທີ່ວ່າກິນເຂົ້າຊອຍທີ່ວ່າພັນເອົານະ. ກະແປກໆ ແຕ່ວ່າກິນໄປກິນມາ ແຊບວ່າສູ. ຄຳແລກຜ່ານໄປແລ້ວ, ຄຳທີສອງກະຕາມມາພີ່ນ້ອງຈາເນາະ. ຫຼັງຈາກທີ່ວ່າປຸງບໍ່ເປັນກະປຸງເປັນນະຈາ, ເພາະວ່າມັນເປັນອັດຕະໂນມັດ, ມັນແຊບພີ່ນ້ອງ. ເບິ່ງຜັກເບິ່ງຫຍໍຈ້າ ມາບເຂົ້າໄປອີກວ່າຊັ້ນ. ໂອ້ຍ ຍຳຄວາຍ ຄວາຍ ຄວາຍ ພີ່ນ້ອງເອີຍ, ຍຳມັນຄືຄວາຍເນາະ. ໝາກພິກຕາມປະຈ້າພີ່ນ້ອງ. ໂອ້ຍ ໝາກພິກ ໂອ້ ເບິດໜ່ວຍເລີຍ. ຂ້ອຍກໍບໍ່ເຄີຍຄິດວ່າຊິໄດ້ກິນຫຍັງແປກໆແບບນີ້ເນາະພີ່ນ້ອງເນາະ. ຫຼັງຈາກທີ່ຂ້ອຍໄດ້ເບິ່ງເອື້ອຍຄອນເພິ່ນກິນເນາະພີ່ນ້ອງເນາະ, ກິນເຂົ້າຊອຍຄຳໜຶ່ງ ກິນໝາກພິກຄຳໜຶ່ງເນາະ. ຍຳສະດັບສະດາຍສາຍກັນໄປເນາະ. ຍັບໃຫຍ່ສາຍສວຍເນາະ. ບັດນີ້ເນາະ ຂ້ອຍຊິຂໍພາກແບບເອື້ອຍຄອນເນາະ. ມາເດີທຸກຄົນເດີ, ເອື້ອຍຄອນຊິມາກິນເຂົ້າຊອຍເດີທຸກຄົນເດີ. ຕອນນີ້ເອື້ອຍຄອນດີໃຈແຮງ, ເຂົ້າຊອຍກໍເປັນກະແສ. ນີ້ແຫຼະຄືຄວາມຕັ້ງໃຈຂອງເອື້ອຍຄອນມາ 2-3 ປີພີ່ນ້ອງ. ຕອນນີ້ເອື້ອຍຄອນກໍບີບໝາກນາວໃສ່ເນາະພີ່ນ້ອງເນາະ. ແລ້ວກໍມາບເຂົ້າອີກຄຳໜຶ່ງເນາະ. ເອື້ອຍຄອນມັກແຮງ, ເອື້ອຍຄອນນີ້ມັກກິນແຮງ. ແລ້ວກໍໝາກພິກໝາກແພ້ວນີ້ກໍບໍ່ໄດ້ເຜັດເດ້ເຮີ້ຍ. ເອື້ອຍຄອນລາວວ່າບໍ່ເຜັດ, ຂ້ອຍກໍບໍ່ເຜັດຕາມລາວ. ທີ່ຈິງຂ້ອຍກໍແສບເບິດປາກຫັ້ນແຫຼະສູ. ຂ້ອຍຊິເວົ້າຄວາມໃຈດີຂອງເຈົ້າຂອງຮ້ານຈ້າ. ນີ້ເນາະ ເພິ່ນເອົາມາແຖມອີກ, ເພິ່ນຂໍກິນຫຼາຍໆເນາະ, ເພິ່ນຂໍກິນແຊບແຮງ. ເພິ່ນເອົາມາແຖມໃຫ້ອີກ, ເພິ່ນວ່າ ເອີຍ ເສຍດາຍເດ້, ເພິ່ນວ່າ ເອົາແຜ່ນນີ້ມາ ອັນນັ້ນເຈົ້າກໍເບິດແລ້ວ. ເອົາເດ້ ອ້າຍຕັກໃຫ້ອີກ, ໃຈດີແຮງ. ເພິ່ນວ່າ ມື້ໜ້າມາອ້າຍໃໝ່ ອ້າຍຊິແຖມໃຫ້ເດີ. ຄັນວ່າເຈົ້າໃຈດີຂະໜາດນັ້ນ ຂ້ອຍກໍຊິຣີວິວຮ້ານໃຫ້ເຈົ້າເດີອ້າຍເດີ. ຄັນຊິໃຈດີຂະໜາດນີ້ນະ. ຮ້ານເຂົ້າຊອຍຫຼວງພະບາງເດີ, ແຕ່ຕັ້ງຢູ່ປາກເຊ ເສັ້ນທາງດຽວກັບໂຊບາຈ້າພີ່ນ້ອງຈາ. ມາກິນນຳກັນເດີພີ່ນ້ອງ, ແຊບ ແຊບ ແຊບແບບລືມພໍ່ລືມແມ່ ລືມຍາດຕິໂກໂຫຕິກາເລີຍຈ້າ. ທຸກຄົນຕ້ອງໄປລອງນະຈ້າ.